ສາມກ່ອງ ມັນກ່ອງລະ 10. ຮະ ບໍ່ມີນະ ຍ່າງມາເຈົ້າຊື່ ຮະ ຍ່າງຖ່າຍຊື່ ຖ່າຍຊື່ນີ້ ຖ່າຍແລ້ວ ຖ່າຍເດ້ ບໍ່ເຫັນຫວາ ມັນຊິບໍ່ແຈ້ງປານໃດ ຮະ ດຽວ ບໍ່ໄດ້ເປີດໄຟ. ສະບາຍດີ ສະບາຍດີ ຢູ່ວັດໃຫຍ່ເດີ. ມາສາມຄົນ ມາສາມຄົນ. ຕອນນີ້ກຳລັງວຽນທຽນຢູ່ວັດໃຫຍ່ປາກຊ່ອງເນາະ ວັດໃຫຍ່ລັດຕະນະ. ແຈ້ງຢູ່ບໍ່? ໃຫ້ກູໃສ່ ໃສ່. ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ ໂສ ພະຄະວາ ອະລະຫັງ ສຳມາສຳພຸດໂທ ຢ້ານມັນເປັນໄປແບບນີ້ໄຟ ມັນຊິໄໝ້ກັນ ລະມັດລະວັງເດີ ເປັນຢ່າງນັ້ນເດີ. ເດີ ເອົາເບິ່ງນຳເດີ ເດີ ທາງຄະນະກຳມະການເດີ ບ່ອນວາງດອກໄມ້ໄຟ ຈັດສັນໃຫ້ມັນ ໃຫ້ມັນງາມເດີ ລຽງກັນເປັນແຖວໄປ ເປັນແຖວງາມໆ ບໍ່ໃຫ້ສະຫຼັບຊັບຊ້ອນກັນ ເປັນແຖວ ມັນມີຢູ່ ຄືທາງລຸ່ມກໍມີ ທາງເທິງກໍມີເນາະ ບາງຄົນເຮັດລະວາງ ມີແປ້ນສອງແຜ່ນ ທາງລຸ່ມກໍສອງແຜ່ນ ທາງເທິງກໍສອງແຜ່ນ ວາງໄປຕາມແຜ່ນໄມ້ເດີ ເດີ ວາງໄປຕາມແຜ່ນໄມ້ ລະວັງເດີລູກຫຼານເນາະ ຍ້ອນຄວາມຮູ້ເທົ່າບໍ່ເຖິງການ ແລະຜູ້ໃຫຍ່ກໍຕິດຕາມນຳເດີ ເດີ ການວາງດອກໄມ້ໄຟ ຕິດຕາມນຳໃຫ້ແດ່. ຢ້ານວ່າດອກໄມ້ໄຟມັນຍາງ ມັນອຽງແລ້ວຊິມີໄຟເກີດຂຶ້ນ ໄຟໄໝ້ແລ້ວມັນຊິຍາກເນາະ ເອົານຳບໍ່ທັນເດ້. ເບິ່ງນຳກັນເດີ ຜູ້ໃຫຍ່ກໍໄດ້ ລູກໆຫຼານໆເຮົາ ທ່ານຜູ້ເຈົ້າຜູ້ອົງການ. ພວກຄະນະກຳມະການເຮົາໄດ້ຕິດຕາມນຳຢູ່ເດີ ຄະນະກຳມະການເຮົາຕິດຕາມນຳແດ່ ເບິ່ງແຍງນຳລູກນຳຫຼານແດ່ ຢ້ານມັນເກີດອັກຄີໄພ. ເອົາ ເຮັດໃຫ້ມັນສວຍມັນງາມ ຢ່າໃຫ້ມັນເກີດສິ່ງບໍ່ດີຂຶ້ນມາ ໃຫ້ມັນສວຍມັນງາມມັນດີ. ບາດມັນບໍ່ງາມນີ້ກໍຄືວ່າມັນຂີ້ຮ້າຍແລ້ວນະ ມັນຂີ້ຮ້າຍ. ອັນນີ້ກໍຖືວ່າເປັນບຸນເປັນກຸສົນ ຍາດອອກຕົນຍາດໂຍມ ລູກໆຫຼານໆເຮົາ ມີໃຈໃສສັດທາ ມາຮ່ວມວຽນທຽນໃນປີນີ້ ໂອ້ ມາກໜ້າຫຼາຍຕາຂະໜາດ ລູກຫຼານເຮົາກໍພ້ອມຈິດພ້ອມໃຈ ມາຈາກທີ່ຕ່າງໆກໍມີ ແລ້ວກໍບ້ານອື່ນບ້ານໄກກໍມີເນາະ ສັດທາເຮົາໄປ ເອົາ ພໍ່ໃຫຍ່ເລີດ ໄປເບິ່ງນຳເຈົ້າເດີ ພໍ່ໃຫຍ່ເລີດ ທາງເຮືອໄຟ ທາງເຮືອໄຟ ເພິ່ນໄປເບິ່ງນຳລູກນຳຫຼານແດ່ ຢ່າຟ້າວຢາກເມືອຫຼາຍ. ເມືອເອົາອີ່ຫຍັງນີ້ ໄປເບິ່ງນຳເຂົາແດ່ ຢ້ານເຮືອໄຟນຳກັນ ເຂົາເຈົ້າຈູດທູບຈູດທຽນ ໄປເບິ່ງນຳເຂົາແດ່. ທາງທູບເດີ ຂະໜາດທາງບ່ອນເຮົາເຫັນຢູ່ ເບິ່ງທາງທູບ ເບິ່ງປັກທູບເດີ ໄປປັກຢູ່ພຸ້ນເດີ ຢູ່ທາງເຮົາເຫັນ ເບິ່ງປັກທູບນັ້ນ ປັກທູບ ໄປປັກຢູ່ຫັ້ນເດີ ມັນມີທາງຢູ່ ທາງ ປັກທູບນັ້ນ ໄປປັກຢູ່ຫັ້ນກໍໄດ້. ບໍ່ປັກໃສ່ເຮືອໄຟ ເພາະວ່າຢູ່ເຮືອໄຟວ່າມັນມີ ມັນໄຟໄໝ້ເນາະ ໄປປັກໃສ່ທູບ ໄປປັກເປັນ ໃສ່ຮູບບໍ່ ໄຟໄດ ໄປປັກໃສ່ທູບ ມັນຈະໃຫ້ວາງດອກໄມ້ໄຟ ໄປທູບໄປປັກແບບນີ້ ທູບຕັ້ງໜໍເຖິງເດີ ພີ່ນ້ອງເດີ. ກໍຊິໄດ້ຍິນເນາະ. ຕອນນີ້ກໍຢູ່ວັດໃຫຍ່ເນາະ ໃກ້ວັດໃຫຍ່ ຢາກໃຫ້ມັນສວຍມັນງາມ ຢາກໃຫ້ມັນສົດມັນງາມ ໃຫ້ມັນເປັນໜ້າເບິ່ງໜ້າຊົມ ໜ້າເບິ່ງໜ້າແຍງນະ ຄືຊິ ເອົາ ຄຳວ່າສຸດສິ້ນພາລະກິດ ໂຕທີ່ວ່າວາງດອກໄມ້ໄຟແລ້ວ ຢາກມາສ່ຽງຊີ ຫຼືວ່າຢາກມາອຸໂຂໂມທະນາ ກໍຂໍຮຽນເຊີນເດີ ທາງນີ້ກໍມີໃບສ່ຽງຊີເຮົາ.